ງານສະແດງສິລະປະວັນນະຄະດີຂອງນ້ອງນັກຮຽນຈາກໂຮງຮຽນແຫ່ງຕ່າງໆ ພາຍໃນເທດສະບານເມືອງທ່າແຂກ ແລະ ບັນດາເມືອງອ້ອມຂ້າງແຂວງ, ພ້ອມທັງການປະກວດແຂ່ງຂັນສິລະປະວັນນະຄະດີ ເປັນຕົ້ນແມ່ນການແຂ່ງຂັນບົດຟ້ອນ ແລະ ລຳມະຫາໄຊ ໃນງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ໄດ້ດຳເນີນ 3 ວັນແລ້ວ. ສຳລັບຄ່ຳຄືນທີ 3 ຂອງວັນທີ 31 ມັງກອນ 2026 ແມ່ນໄດ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ, ເບີກບານມ່ວນຊື່ນ ໃນທ່າມກາງທີ່ມວນຊົນໄດ້ຫຼັ່ງໄຫຼເຂົ້າຮ່ວມຮັບຊົມຢ່າງຫຼວງຫຼາຍ. ງານສະແດງສິລະປະວັນນະຄະດີໃນຄ່ຳຄືນຂອງວັນທີ 31 ມັງກອນ 2026 ນີ້, ບັນດາຜູ້ເຂົ້າຮ່ວມແມ່ນໄດ້ຮັບຊົມການປະກວດ, ການແຂ່ງຂັນສະແດງບົດຟ້ອນຈາກ 10 ຕົວເມືອງທີ່ສົ່ງເຂົ້າຮ່ວມແຂ່ງຂັນ, ສະຫຼັບໄປກັບການສະແດງການຂັບລຳມະຫາໄຊ. ຜ່ານການປະກວດ, ເມືອງທີ່ໄດ້ຮັບລາງວັນຊົມເຊີຍມີເຈັດເມືອງ ຄື ເມືອງນາກາຍ, ເມືອງຍົມມະລາດ, ເມືອງມະຫາໄຊ, ເມືອງໄຊບົວທອງ, ເມືອງຄູນຄຳ, ເມືອງຫີນບູນ ແລະ ເມືອງເຊບັ້ງໄຟ ໄດ້ຮັບລາງວັນເມືອງລະ 1,500,000 ກີບ. ເປັນກຽດມອບລາງວັນໂດຍທ່ານນາງ ສຸກກະເສີມ ສິດທິເດດ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ. ໄດ້ອັນດັບທີ 3 ແມ່ນບົດຟ້ອນຊົມເຊີຍອຸທິຍານຫີນດາມໜໍ່ ເປັນມໍລະດົກໂລກຂອງເມືອງບົວລະພາ ໄດ້ຮັບລາງວັນ 3,000,000 ກີບ. ເປັນກຽດມອບໂດຍທ່ານ ຄຳໝັ້ນ ໂສປະເສີດ ເລຂາພັກເມືອງທ່າແຂກ. ໄດ້ອັນດັບທີ 2 ແມ່ນບົດຟ້ອນວິຖີຊີວິດຂອງຊາວເມືອງໜອງບົກ ໄດ້ຮັບລາງວັນຈຳນວນ 4,000,000 ກີບ. ເປັນກຽດມອບໂດຍທ່ານ ໝັ້ນຍືນ ຂິນສະໝອນ ຮອງປະທານຄະນະກຳມະການປົກຄອງແຂວງ ແລະ ອັນດັບທີ 1 ແມ່ນບົດຟ້ອນຕຳນານພະຍາສີໂຄດຕະບອງຂອງເມືອງທ່າແຂກ ໄດ້ຮັບລາງວັນຈຳນວນ 5,000,000 ກີບ. ເປັນກຽດມອບລາງວັນໂດຍທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ ທັງເປັນປະທານຄະນະກຳມະການຈັດງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026. ນອກຈາກນີ້ແລ້ວ, ຍັງໄດ້ມອບລາງວັນຊຸກຍູ້ລຳມະຫາໄຊໃນຫ້າເມືອງ ມີເມືອງທ່າແຂກ, ເມືອງໜອງບົກ, ເມືອງນາກາຍ, ເມືອງຫີນບູນ ແລະ ເມືອງມະຫາໄຊ ທີ່ໄດ້ເຂົ້າຮ່ວມເມືອງລະ 5,000,000 ກີບ. ເປັນກຽດມອບໂດຍທ່ານນາງ ກຽນຕາ ວັນມະນາ ຫົວໜ້າພະແນກການຕ່າງປະເທດ.